ໃນມື້ນີ້ 27 ກຸມພາ 2026 ໄດ້ມີພິທີການປະກາດພະນັກງານການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງຕຳແໜ່ງບໍລິຫານຂັ້ນຮອງຫົວໜ້າຫ້ອງວ່າການສູນກາງພັກ. ໃຫ້ກຽດເຂົ້າຮ່ວມມີສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ມີເລຂາໜ່ວຍພັກ ພ້ອມດ້ວຍພະນັກງານຫຼັກແຫຼ່ງ. ໃນພິທີ ສະຫາຍ ນາງ ກັນຍາ ແສງແກ້ວວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການອະນຸມັດໃຫ້ພະນັກງານການນຳຂັ້ນສູງອອກພັກການ ແລະ ຮັບອຸດໜູນບຳນານ. ອີງຕາມມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍວຽກງານຄຸ້ມຄອງພະນັກງານ ແລະ ອີງຕາມຜົນສຳເລັດ ແລະ ການຕົກລົງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກົມການເມືອງສູນກາງພັກຕົກລົງໃຫ້ສະຫາຍ ວັນໄຊ ແພງຊຸມມາ ຮອງຫົວໜ້າຫ້ອງວ່າການສູນກາງພັກ ອອກພັກການ ແລະ ຮັບອຸດໜູນບຳນານ. ພ້ອມດຽວກັນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງວ່າການສູນກາງພັກ ໂດຍອີງຕາມມະຕິຂອງກົມການເມືອງສູນກາງພັກ ແລະ ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ອີງຕາມຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່. ຄະນະເລຂາທິການສູນກາງພັກຕົກລົງແຕ່ງຕັ້ງ ສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ ເປັນຮອງຫົວໜ້າຫ້ອງວ່າການສູນກາງພັກ. ໂອກາດນີ້ ສະຫາຍ ເພັດ ພົມພິພັກ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສະຫາຍທີ່ໄດ້ອອກພັກການ ແລະ ຮັບອຸດໜູນບຳນານ. ທີ່ຜ່ານມາ ສະຫາຍແມ່ນຜູ້ໜຶ່ງທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນແຕ່ລະໄລຍະ, ເຊິ່ງເປັນຜົນສຳເລັດໃຫຍ່ຫຼວງ ແລະ ຈະເປັນບົດຮຽນໃຫ້ແກ່ພະນັກງານຮຸ່ນສືບທອດຂັ້ນຕໍ່ໄປ. ພ້ອມດຽວກັນ, ສະຫາຍກໍໄດ້ເນັ້ນໃຫ້ສະຫາຍທີ່ໄດ້ຮັບຕຳແໜ່ງໃໝ່ ສືບຕໍ່ປະຕິບັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້ປະສົບຜົນສຳເລັດ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບໃນໄລຍະໃໝ່.